ສະບາຍດີ ສະບາຍດີລູກ ສະບາຍດີ ມື້ນີ້ນ້ອງໂຄນາຊິມາຮ້ອງເພງ ລຸງຟັງ ເຕັ້ນ ເຕັ້ນ ຮ້ອງລູກຫຼານ ຮ້ອງ ຊິວ່າບໍ່ ຮ້ອງເພງນ້ອງນາຍນຳ ເອົາ ເພງນ້ອງນາຍຮ້ອງ ຮ້ອງເພງເວທີນຳ ເອົາ ພໍບໍ່? ໂອເຄ ນົບມືນີ້ ນົບໄຫວ້ມື. ສະບາຍດີ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ຫຼືວ່າຊິເປັນ FC ທາງຝັ່ງໄທ ພໍ່ແມ່ພີ່ນ້ອງໃນຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບພໍ່ນ້ອງໂຄນາຊາແນວອີກແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ໂດຍກັບມາພົບມາພໍ້ກັນອີກຄືເກົ່າໃນມື້ນີ້ ພໍ່ແມ່ພີ່ນ້ອງເອີຍ ພໍ່ນ້ອງໂຄນາກໍໄດ້ມາມ້າງຮົ້ວຕະກ້າ ພໍ່ແມ່ພີ່ນ້ອງເນາະ ເພາະວ່າເຮັດຮົ້ວຕະກ້ານີ້ກໍເຮັດ ຫຼັງຈາກທີ່ເຮົາຫວ່ານກ້າແລ້ວ ພໍ່ແມ່ພີ່ນ້ອງ ເຮົາກໍເຮັດຮົ້ວໄວ້ເນາະ. ຕອນນີ້ກໍມ້າງແລ້ວເປັນທີ່ຮຽບຮ້ອຍແລ້ວເນາະ. ຢ້ານງົວເຂົ້າມາກິນ ເພາະວ່າເວລາເຮົາຫວ່ານ ເຮົາບໍ່ໄດ້ມາເຝົ້າເດ້ ພໍ່ແມ່ພີ່ນ້ອງ ບໍ່ໄດ້ມາເຝົ້າເນາະ ເພາະວ່າເຮົາກໍມີແຕ່ວຽກໄປຫວ່ານໄວ້ແລ້ວກໍແລ້ວ ພໍ່ແມ່ພີ່ນ້ອງ ບໍ່ໄດ້ມາເຝົ້າ ມາຄອຍເຝົ້າຢູ່ເນາະ ກໍເລີຍເຮັດຮົ້ວລ້ອມໆໄວ້ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກໍພໍ່ນ້ອງນາກໍໄດ້ມາມ້າງ ມາເກັບຂົນໄມ້ເຂົ້າໄປກອງໄວ້ທີ່ວ່າງໆ ພໍ່ແມ່ພີ່ນ້ອງເອີຍ ເພາະວ່າເອົາໄວ້ອີກປີໜ້າເນາະ ຫຼືວ່າເອົາໄວ້ເຮັດຮົ້ວຢ່າງອື່ນອີກ ພໍ່ແມ່ພີ່ນ້ອງເອີຍ. ຕອນນີ້ເຮົາກໍມ້າງໄປແລ້ວເນາະ ກັບແມ່ນ້ອງໂຄນາ ນ້ອງໂຄນາກໍມານຳຄືກັນ ພໍ່ແມ່ພີ່ນ້ອງເອີຍ. ມີພໍ່ແມ່ພີ່ນ້ອງ ມີ FC ທັກທາຍເຂົ້າມາຫຼາຍຄູ່ຫຼາຍຄົນ ພໍ່ແມ່ພີ່ນ້ອງ ວ່າກ້ານີ້ເອົາຫຍັງໃສ່ ຄືວ່າຂຽວຄັກແທ້ ເພິ່ນວ່າ ພໍ່ແມ່ພີ່ນ້ອງ. ກໍມີວິທີແດ່ ພໍ່ແມ່ພີ່ນ້ອງເອີຍເນາະ. ກໍຊິເລົ່າໃຫ້ຟັງເລີຍ ພໍ່ແມ່ພີ່ນ້ອງເອີຍ ກໍຊິເລົ່າເລື່ອງໃຫ້ຟັງເລີຍເນາະ ວ່າ FC ຂອງເຮົາທັກທາຍມານີ້ວ່າຖາມກ້ານີ້ ກ້າຂຽວຄັກແທ້ ປະມານນີ້ນະ. ກໍມີແນວໃສ່ຢູ່ ພໍ່ແມ່ພີ່ນ້ອງເອີຍ. ອັນດັບແລກເລີຍເນາະ ກໍຄືວ່າຂອງເຮົານີ້ ກ້າເຮົານີ້ໃສ່ຝຸ່ນຊີວະພາບ ຫຼືວ່າຝຸ່ນຂີ້ງົວຂີ້ຄວາຍທົ່ວໆໄປ ພໍ່ແມ່ພີ່ນ້ອງເອີຍ. ເພາະວ່າເປັນຝຸ່ນນີ້ ພໍ່ນ້ອງຂອງເຮົານີ້ກໍຊື້ມາ ພໍ່ແມ່ພີ່ນ້ອງ ຝຸ່ນນີ້ເນາະ ເພາະວ່າບໍ່ໄດ້ໃຊ້ເຄມີ ພໍ່ແມ່ພີ່ນ້ອງເອີຍ ໃຊ້ແຕ່ຝຸ່ນທຳມະຊາດ ພໍ່ແມ່ພີ່ນ້ອງ. ພຸ້ນນະ ງາມຄັກເນາະ ກ້ານີ້ຂຽວເລີຍ ພໍ່ແມ່ພີ່ນ້ອງ ຂຽວສິວຢູ່ຕະຫຼອດ ພໍ່ແມ່ພີ່ນ້ອງ ຂຽວເປັນສີນີ້ຕະຫຼອດເນາະ. ຫຼັງຈາກທີ່ວ່າຫວ່ານຂຶ້ນມາແລ້ວກໍຂຽວຕະຫຼອດມາແບບນີ້ເລີຍ ພໍ່ແມ່ພີ່ນ້ອງ ເຖິງປັດຈຸບັນເນາະ. ແຕ່ອັນນີ້ກໍພໍດຳແລ້ວເດ້ ພໍ່ແມ່ພີ່ນ້ອງເອີຍ ແຕ່ວ່ານ້ຳຍັງບໍ່ມີ ພໍ່ແມ່ພີ່ນ້ອງ ນ້ຳຝົນຕົກບໍ່ແຮງ ນ້ຳໄຮ່ນານີ້ກໍຍັງແຫ້ງຢູ່ ພໍ່ແມ່ພີ່ນ້ອງ. ແຕ່ພໍ່ນ້ອງຄົນໜ້າຄິດວ່າວັນອາທິດນີ້ຊິໄປດຳນາອີກທົ່ງພາກທາງພຸ້ນ ພໍ່ແມ່ພີ່ນ້ອງ ເພາະວ່ານ້ຳມີແລ້ວເນາະ ນ້ຳທົ່ງພາກທາງພຸ້ນນະມີແລ້ວ ເພາະວ່າເປັນນາ ມັນກໍຊິເປັນໄຮ່ນາ ໄຮ່ໃຫຍ່ກວ່າ ຫຼືວ່າຊິເປັນໄຮ່ອ່າງກວ່າ ພໍ່ແມ່ພີ່ນ້ອງ ເພາະວ່າເຮົາໄດ້ປັບປຸງ ປັບແປງເປັນໄຮ່ໃຫຍ່ເນາະ ເພາະວ່າມັນກໍມີທາງນ້ຳລະບາຍເຂົ້າໄປອີກ ໄດ້ອີກ ພໍ່ແມ່ພີ່ນ້ອງ ມັນກໍເລີຍມີນ້ຳ ພໍ່ແມ່ພີ່ນ້ອງເອີຍ. ແຕ່ນານີ້ນະ ຍັງຮູ້ສຶກວ່າຍັງບໍ່ມີນ້ຳ ພໍ່ແມ່ພີ່ນ້ອງເອີຍ. ຈະຖ່າຍໃຫ້ FC ຂອງເຮົາເບິ່ງກ່ອນກ້າເນາະ ກໍຫຼາຍຄົນທັກທາຍເຂົ້າມາ ເພາະວ່າເຫັນກ້າພໍ່ນ້ອງຄົນໜ້າຄືຂຽວແທ້ວ່າຊັ້ນ ພໍ່ແມ່ພີ່ນ້ອງ. ຂຽວຈິງ ພໍ່ແມ່ພີ່ນ້ອງເອີຍ ແຕ່ກໍວ່າບໍ່ໄດ້ໃສ່ປຸຍເຄມີເນາະ ມີແຕ່ໃສ່ຝຸ່ນແບບຂີ້ງົວ ຫຼືວ່າຂີ້ຄວາຍ ຫຼືວ່າເປັນຂີ້ແບ້ກໍແລ້ວແຕ່ ພໍ່ແມ່ພີ່ນ້ອງ ໃຫ້ມາໃສ່ເລີຍ ພໍ່ແມ່ພີ່ນ້ອງ ຮັບຮອງວ່າກ້ານີ້ຂຽວງາມ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ເພາະວ່ານີ້ເປັນທຳມະຊາດເດ້ ພໍ່ແມ່ພີ່ນ້ອງ ກໍເລີຍຂຽວແບບທຳມະຊາດ ແບບຂຽວແບບເລື້ອຍໆນະ ພໍ່ແມ່ພີ່ນ້ອງ. ວັນອາທິດນີ້ຈັ່ງໃດກໍພໍ່ນ້ອງໂຄນາກໍຊິໄດ້ລົງມືນາທົ່ງພາກທາງ ພໍ່ແມ່ພີ່ນ້ອງເອີຍເນາະ. ຕອນນີ້ກໍພໍ່ນ້ອງນາກໍມີວິນບັນຍາກາດໃຫ້ທັງ FC ຫຼືວ່າໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບຊົມກັນເນາະ. ຕອນນີ້ກໍຢາກໃຫ້ ເບິ່ງກ່ອນ ພໍ່ແມ່ພີ່ນ້ອງ. ບໍ່ຢາກໃຫ້ພ້າວໄປໃສ ບໍ່ຢາກໃຫ້ກົດໄປໃສ ພໍ່ແມ່ພີ່ນ້ອງ ຢາກໃຫ້ດູ ຢາກໃຫ້ຕິດຕາມພໍ່ນ້ອງໂຄນາກ່ອນ ພໍ່ແມ່ພີ່ນ້ອງເນາະ. ໂດຍຕອນນີ້ກໍໄດ້ຖ່າຍທຳບັນຍາກາດແບບທຳມະຊາດ ທຳມະຊາດໃຫ້ຕ່າງໆເນາະ ຄົນທີ່ຢູ່ອອບຟິດ ຫຼືວ່າຢູ່ທະນາຄານ ກໍຫຍັງກໍແລ້ວແຕ່ ພໍ່ແມ່ພີ່ນ້ອງ ຢູ່ໂຮງຈັກໂຮງງານເນາະ ບໍ່ເຫັນບັນຍາກາດແບບທົ່ງນາທົ່ງນາ ພໍ່ແມ່ພີ່ນ້ອງ ກໍດູໃນຄລິບພໍ່ນ້ອງໂຄນາໄດ້ເດີ ພໍ່ແມ່ພີ່ນ້ອງ ກໍຄາຍຄຽດໄດ້ຄືກັນ ພໍ່ແມ່ພີ່ນ້ອງເອີຍເນາະ. ໂດຍນີ້ກໍຊິໄດ້ຖ່າຍບັນຍາກາດໃຫ້ທາງ FC ຫຼືວ່າໃຫ້ພໍ່ແມ່ພີ່ນ້ອງຂອງເຮົາຢູ່ທາງບ້ານ ຫຼືວ່າທາງຊ່ອງ ຫຼືວ່າເພິ່ນຊິທຳງານຢູ່ປະເທດໄທບໍ່ ຫຼືວ່າຢູ່ປະເທດນອກບໍ່ ພໍ່ແມ່ພີ່ນ້ອງກໍດີເນາະ ກໍໃຫ້ຕິດຕາມຮັບຊົມເລີຍ ພໍ່ແມ່ພີ່ນ້ອງ. ພຸ້ນນະ ກະຂຽວໆ ພໍ່ແມ່ພີ່ນ້ອງ ເພື່ອວ່າຈະຊື່ນຫູຊື່ນຕາຄົນທີ່ຢູ່ໃນເມືອງໃນນາ ພໍ່ແມ່ພີ່ນ້ອງເນາະ. ອັນນີ້ມັນເປັນເຂົ້າ ເປັນກ້າຂຽວທຳມະຊາດ ພໍ່ແມ່ພີ່ນ້ອງເອີຍ ບໍ່ໄດ້ໃສ່ປຸ໋ຍອີ່ຫຍັງເລີຍ ພໍ່ແມ່ພີ່ນ້ອງ. ໄປ ພໍ່ແມ່ພີ່ນ້ອງໄປຕິດຕາມຮັບຊົມກັນເນາະ. ຕອນນີ້ກໍພໍ່ນ້ອງໂຄນາກໍຂໍອະນຸຍາດປັບກ້ອງໄປກ້ອງດັງເດີ ພໍ່ແມ່ພີ່ນ້ອງ. ຕອນນີ້ກໍໄດ້ຖ່າຍທຳບັນຍາກາດໃຫ້ທາງ FC ຫຼືວ່າພໍ່ແມ່ພີ່ນ້ອງເຮົາໄດ້ຮັບຊົມກັນເດີ ພໍ່ແມ່ພີ່ນ້ອງເອີຍ. ກ້ານີ້ຂຽວງາມໆ ພໍ່ແມ່ພີ່ນ້ອງເອີຍ. ຫຼາຍຄົນທັກທາຍເຂົ້າມາວ່າເອົາຫຍັງໃສ່ແດ່ ພໍ່ແມ່ພີ່ນ້ອງ. ກໍບໍ່ໜ້າເຊື່ອ ພໍ່ແມ່ພີ່ນ້ອງ ກ້າ 2 ອາທິດນີ້ຊິຍາວເຖິງຂະໜາດນີ້ເນາະ ພໍ່ແມ່ພີ່ນ້ອງເນາະ. ໂດຍກ້າ 2 ອາທິດ ພໍ່ແມ່ພີ່ນ້ອງ ເຮົາມາຫວ່ານເດືອນ 7 ອອກໃໝ່ ພໍ່ແມ່ພີ່ນ້ອງເອີຍເນາະ. ຕອນນີ້ກໍແຮມ 1 ຄ່ຳ ພໍ່ແມ່ພີ່ນ້ອງເອີຍ. ກໍຊິຢູ່ປະມານ 14 ມື້ ພໍ່ແມ່ພີ່ນ້ອງເອີຍ. ກໍພຸ້ນນະ ພໍ່ແມ່ພີ່ນ້ອງ ພຸ້ນນະ ນ້ອງນາກໍຢູ່ພຸ້ນເນາະ. ງາມໆ ພໍ່ແມ່ພີ່ນ້ອງເອີຍ ກ້າທຳມະຊາດເນາະ ຂຽວທຳມະຊາດ ບໍ່ໄດ້ໃສ່ເຄມີອີ່ຫຍັງຕ່າງໆເລີຍ ພໍ່ແມ່ພີ່ນ້ອງເອີຍ. ມີແຕ່ໃສ່ແຕ່ຂີ້ຝຸ່ນ ຂີ້ງົວ ຂີ້ຄວາຍເນາະ ຂີ້ແບ້ ພໍ່ແມ່ພີ່ນ້ອງເອີຍ. ທີ່ວ່າມານີ້ກະຂອງເຈົ້າຂອງບໍ່ໄດ້ມີດອກ ພໍ່ແມ່ພີ່ນ້ອງເອີຍ ໄປຊື້ເອົາເນາະ ຊື້ຝຸ່ນມາໃສ່ ເພາະຂອງເຈົ້າຂອງນີ້ມັນກະບໍ່ພໍ ພໍ່ແມ່ພີ່ນ້ອງເອີຍ ໃສ່ບໍ່ພໍເນາະ. ພຸ້ນນະ ນ້ຳຍັງບໍ່ມີເລີຍ ພໍ່ແມ່ພີ່ນ້ອງ ຍັງແຫ້ງຢູ່ໄຮ່ນາເນາະ. ໂດຍຕອນນີ້ກະພຸ້ນນະ ພໍ່ແມ່ພີ່ນ້ອງ ສ່ອງລົງໄປທາງໃຕ້ກະຍັງບໍ່ທັນໄດ້ມີນ້ຳຢູ່ ພໍ່ແມ່ພີ່ນ້ອງເອີຍ ກະຍັງແຫ້ງໆຢູ່ເນາະ. ໂດຍມື້ຄືນນີ້ກະຝົນຕົກ ຕົກມື້ວານນີ້ກະຕົກເບິດມື້ ກະບໍ່ໄດ້ຕົກແຖວນີ້ ພໍ່ແມ່ພີ່ນ້ອງ ຕົກແຕ່ທາງບ້ານເຮົາພຸ້ນເນາະ ລົງທາງໃຕ້ ພໍ່ແມ່ພີ່ນ້ອງເອີຍ. ແຖວນາບ້ານຫ້າງເຮົານີ້ຝົນຊິບໍ່ຕົກ ພໍ່ແມ່ພີ່ນ້ອງ ມື້ວານນີ້ເນາະ. ໂດຍລົງໄປຫາຍາດພີ່ນ້ອງທາງໃຕ້ເນາະ ພໍ່ແມ່ພີ່ນ້ອງທາງໃຕ້ເພິ່ນກໍວ່າຝົນຕົກເບິດມື້ ມື້ວານນີ້ຕົກສາມຮອບສີ່ຮອບວ່າຊັ້ນເນາະ. ແຕ່ທາງເໜືອຂອງເຮົານີ້ ທາງນາບ້ານຫ້າງເຮົານີ້ບໍ່ມີຝົນ ພໍ່ແມ່ພີ່ນ້ອງເອີຍ ເພິ່ນຫາກໍຕົກເຊົ້ານີ້ເນາະ. ໂດຍ ກ້າພໍ່ນ້ອງໂຄນາກໍເລີຍເປັນຈຸດໆຢູ່ນັ້ນລະ ມັນເຫຼືອງໆ ພໍ່ແມ່ພີ່ນ້ອງ ເພາະວ່າຝົນບໍ່ຖືກເນາະ. ໂດຍຕອນນີ້ກໍຝົນຕົກຊະແລ້ວ ພໍ່ແມ່ພີ່ນ້ອງ ເພິ່ນກໍຄືຊິຄືນຢູ່ດອກເນາະ ມັນຄືຊິມີແຮງຢູ່ດອກ ເບິ່ງແລ້ວ. ກໍທຳການກະເສດໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມກັນອີກຄືເກົ່າຄືເດີມເນາະ. ໂດຍ ພຸ້ນນະ ແມ່ນ້ອງນາເພິ່ນກໍຖືສຽມ ຖືສຽມໄປອັດຫຍັງ ຄືບໍ່ມີຮອດນ້ຳບໍ່? ສັບຫຍ້າຍຸບ ສັບຫຍ້າຍຸບບໍ່? ໂອ້ ໂດຍ ເອົາສຽມໄປສັບຫຍ້າຍຸບ. ຕະກີ້ວ່າຖືໄປຫາອັດນ້ຳ ນ້ຳບໍ່ມີຊິເນາະ. ນ້ຳບໍ່ມີ ຝົນບໍ່ຕົກແຮງ ຕົກແຮງ ຕົກກໍຄ່ອຍໜຶ່ງຄືນ. ໂດຍ ຫາກໍຕົກເຊົ້ານີ້ເນາະ ເນາະ. ເຊົ້ານີ້ຕົກຄືນແນ່. ມື້ວານນະ ພໍ່ນ້ອງນາໄປລົງທາງໃຕ້ເນາະ ລົງໄປຫາຊື້ໄກ່ນະ ຝົນແຮງພຸ້ນນະ. ຝົນຕົກແຮງຕິ? ແມ່ນ ຝົນຕົກແຮງ ຝົນຕົກສອງຮອບສາມຮອບພຸ້ນ ຍາມເວັນນະເນາະ. ນີ້ໄດ້ແຕ່ມືດຊື່ໆ. ເອີ ໄດ້ມືດຊື່ ແຕ່ກັບບ້ານເຮົານີ້ກັບແຖວບ້ານໃຕ້ນີ້ກໍຊິຫ່າງກັນບໍ່ຈັກໂລອີກເດ້ ບໍ່ຈັກ. ແນມເຫັນຢູ່ ຝົນໂກະໆຢູ່ຫັ້ນ ບໍ່ມາຮອດ. ໂດຍ ແປກເນາະ ຝົນເນາະ ວ່າແປກບໍ່? ແປກ. ເອົ້າ ແນມເຫັນໝອກຂະນົວຢູ່ແມ່ນບໍ່? ໝອກຂະນົວຢູ່ ໝອກຢູ່ ມາບໍ່ຮອດເຮົາ. ໂດຍ. ໂອ້ ຫາກໍຮອດເຊົ້ານີ້ ຫາກໍຮອດເຊົ້ານີ້. ໂອ້ ກ້າເຮັດໄດ້ຄືວ່າຄັກແນ່ແທ້ກ້ານີ້. ໂອ້ ໄປຊື້ຝຸ່ນຂີ້ງົວມາໃສ່. ອໍ ຊື້ຝຸ່ນຂີ້ງົວມາໃສ່. ແມ່ນ. ໂອ້ ພໍ່ແມ່ພີ່ນ້ອງເອີຍເນາະ ຄັກແນ່ອີ່ຫຼີປີນີ້ນະ. ແຕ່ປີສະເກົ່າແຕ່ກ່ອນກໍແບບນີ້ບໍ່? ກ້າຄືວ່າຄັກແທ້ປີ ງາມຢູ່ ຫາກບໍ່ຊ່ຳປີນີ້. ປີນີ້ຊື້ໃສ່ຫຼາຍ. ໂດຍ ຊື້ມາໃສ່ໄຮ່ນານຳ. ສົງໄສເພິ່ນຊິໂລນຝຸ່ນພວກຂີ້ງົວເນາະ ມັນກໍເລີຍງາມຄັກບັດນີ້ເນາະ. ກໍເລີຍງາມ ບ່ອນໃດໃສ່ບໍ່ຖືກຄັກປານໃດກໍບໍ່ນັ້ນປານໃດ. ພໍ່ແມ່ພີ່ນ້ອງເອີຍເນາະ ຢາກໃຫ້ເບິ່ງເດີພໍ່ແມ່ພີ່ນ້ອງເນາະ. ອັນນີ້ກໍຄືວ່າໃສ່ຂີ້ງົວເນາະ. ໂອເຄ ໂອເຄ ບໍ່ລົບກວນເນາະແມ່ນ້ອງນາ. ໂດຍ ສະບາຍດີ. ອັນນີ້ຄືພໍ່ແມ່ພີ່ນ້ອງ ແມ່ນ້ອງໂຄນາເຈົ້າຂອງແປງນາແປງນີ້ ພໍ່ແມ່ພີ່ນ້ອງເນາະ. ໂດຍແມ່ກ້າເພິ່ນນະ ພໍ່ແມ່ພີ່ນ້ອງ ຂຽວຄັກເນາະ ຄັກຫຼາຍ ພໍ່ແມ່ພີ່ນ້ອງເອີຍ. ພຸ້ນນະ ອູ້ຍ ພຸ້ນນະ ອູ້ຍ ຖີ່ກໍຖີ່ ໃບກໍໃຫຍ່ ພໍ່ແມ່ພີ່ນ້ອງເອີຍ. ໃບກ້າໃບເຂົ້າ ສ່ຳໃບເຂົ້ານີ້ເນາະ. ຄຳວ່າປີນີ້ມັນອອກຄັກອີ່ຫຼີ ປີນີ້ ຄຳວ່າສີຫ້າງນີ້ຄືຊິຄັກຢູ່ດອກເນາະ ຄັກກວ່ານີ້ຢູ່ດອກເບິ່ງ. ແມ່ນໆໆ ກໍພໍດີໄດ້ລົກໄລ່ໄວເນາະ ພໍດີລົກໄລ່ໄວ ພໍ່ແມ່ພີ່ນ້ອງເອີຍ ຄັກອີ່ຫຼີກ້າລາວ ພຸ້ນນະ ເປັນກີບຢູ່ຊ່ວຍຢູ່ ພໍ່ແມ່ພີ່ນ້ອງ ກ້າ 2 ອາທິດ ພໍ່ແມ່ພີ່ນ້ອງ ຫຼືວ່າ 2 ສັບປະດາເນາະ 2 ອາທິດນີ້ກໍ 14 ມື້ ພໍ່ແມ່ພີ່ນ້ອງເອີຍ. ສະບາຍດີນ້ອງນາ ເຮັດຫຍັງລູກຫຼານນີ້ ເຮັດຫຍັງ ເຮັດຫຍັງ ລ້າງຖົງ ໂອ້ ເຮັດຫຍັງລູກ ເຮັດຫຍັງ ເອົານ້ຳໃສ່ຖົງ ຮ້ອງເພງໄດ້ໄໝ ຮ້ອງເພງໃຫ້ຟັງແດ່ ຮ້ອງເພງຫຍັງເປັນນ້ອງນາ ນ້ອງມາ ຊິວບອຍບໍ່ ຮ້ອງແມ່ຊິວບອຍນະ ຢ່າໄປຫຼິ້ນນ້ຳໄດ້ ປຽກບໍ່ໄດ້ຫະ ປຽກໄດ້ລູກ ປຽກໄດ້. ອັນນີ້ກໍຄືນ້ອງໂຄນາ ພໍ່ແມ່ພີ່ນ້ອງເອີຍ ເພິ່ນໃຫຍ່ແລ້ວປີນີ້ເນາະ ໃຫຍ່ກວ່າແຕ່ເກົ່າ ພໍ່ແມ່ພີ່ນ້ອງເອີຍ ເພິ່ນໃກ້ຊິ 4 ປີເນາະ ອີກເດືອນ 4 ວັນທີ 4 ພໍ່ແມ່ພີ່ນ້ອງເນາະ ຂໍອະໄພ ວັນທີ 4 ເດືອນຕຸລານີ້ ພໍ່ແມ່ພີ່ນ້ອງ ກໍໄດ້ 4 ປີເຕັມ ພໍ່ແມ່ພີ່ນ້ອງເອີຍເນາະ ຕັ້ງແຕ່ນ້ອງໂຄນາເພິ່ນເກີດມານີ້ ພໍ່ແມ່ພີ່ນ້ອງເອີຍເນາະ ກໍຊິໄດ້ 4 ປີ ວັນທີ 4 ເດືອນຕຸລາເລີຍ ພໍ່ແມ່ພີ່ນ້ອງ ເປັນວັນເກີດຂອງນ້ອງເນາະ. ໂດຍ ນ້ອງນາ ມື່ນບໍ່ລູກ ມື່ນບໍ່? ບັກຫຼ້າມື່ນນະ ສະບາຍດີລູກຫຼ້າ ສະບາຍດີ ນີ້ທາງນີ້ ທາງນີ້ນ້ອງນາ ນີ້ ສະບາຍດີ ໜ້າຮັກຈັງເລີຍຄັບ ໃສ່ເສື້ອຂະຢີ້ໃບໜຶ່ງ. ໂອເຄ ໂອເຄ ພໍ່ແມ່ພີ່ນ້ອງເອີຍ ກໍຄອຍຕິດຕາມຊົມ ຫຼືວ່າຢ່າລືມກົດໄລກົດແຊໃຫ້ທາງພໍ່ນ້ອງໂຄນານີ້ເດີ ພໍ່ແມ່ພີ່ນ້ອງ ກ້າງາມເນາະ ຂໍໃຫ້ FC ຂອງເຮົາເນາະ ຫຼືວ່າຄົນຜູ້ຕິດຕາມເນາະ ກໍຂໍໃຫ້ຢູ່ດີມີແຮງເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ ກໍຄິດເງິນກໍຂໍໃຫ້ໄດ້ເງິນເນາະ ຄິດຄຳກໍຂໍໃຫ້ໄດ້ຄຳເນາະ ຄິດຄຳຂໍໃຫ້ໄດ້ເປັນກອງເນາະ ຄິດທອງຂໍໃຫ້ໄດ້ເປັນກອບ ພໍ່ແມ່ພີ່ນ້ອງເອີຍ ກໍຂໍສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ ກໍຂໍໜ້າທີ່ການງານຂອງອ້າຍເພິ່ນ ຫຼືວ່າ FC ເນາະ ເບິດສູ່ຜູ້ສູ່ຄົນແຫຼະ ໃຫ້ລາບລື່ນ ຄືປ່ອຍອ່ຽນລົງໜອງເດີ ພໍ່ແມ່ພີ່ນ້ອງເອີຍເນາະ. ໂດຍສຳລັບຄລິບນີ້ກໍຊິຈົບໄວ້ພຽງສ່ຳນີ້ກ່ອນ ພໍ່ແມ່ພີ່ນ້ອງເອີຍ ຖ້າພໍ່ນ້ອງໂຄນາເວົ້າຜິດພາດປະການໃດກໍຂໍໂທດຂໍອະໄພເນາະ ກ່າວຄຳວ່າສະບາຍດີ ສະບາຍດີ. ລອງ ລອງ ລູກຫຼານລອງ ຈີວາບອຍ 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 ກຳປັ້ນ ກຳປັ້ນເອົາ ກຳປັ້ນເອົາ ຈີວາບອຍ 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 ໂອ້ ເອົາ ເອົາອີກ ເລີ່ມໃໝ່ ເອົາ ເອົາເລີ່ມໃໝ່ ເອົາ ຈີວາບອຍອີກ ເອົາ ຮ້ອງເປັນແຕ່ຈີວາບອຍນະບໍ່? ເອົາ ຮ້ອງເພງມິກລັດຢູ່ຫະ ເອົາ ມິກລັດ ເອົາ ຮ້ອງໄດ້ໄໝເພງມິກລັດນະ? ບໍ່ເກັ່ງ ຮ້ອງໄດ້ໄໝ? ບໍ່ເກັ່ງ ບໍ່ຮ້ອງເລີຍ ຮ້ອງໄດ້ໄໝລູກ ຮ້ອງຈີວາບອຍອີກ ເອົາ. ຕຶງ ຍົກມື ຍົກມື ເອົາ ຍົກມື.